ກ່ອນອື່ນຂໍຮຽນທ່ານປະທານສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານຄະນະປະທານກອງປະຊຸມທີ່ນັບຖື, ທ່ານນາຍົກລັດຖະມົນຕີພ້ອມດ້ວຍຄະນະລັດຖະບານທີ່ນັບຖືຢ່າງສູງ, ບັນດາສະມາຊິກສະພາແຫ່ງຊາດ ຜູ້ແທນເຂົ້າຮ່ວມກອງປະຊຸມທີ່ນັບຖື. ຕາງໜ້າໃຫ້ທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍຊີ້ແຈງເພີ່ມເຕີມຕໍ່ການລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026. ຂ້າພະເຈົ້າສະແດງຄວາມຂອບໃຈມາຍັງຄະນະປະຈຳສະພາ ແລະ ສະມາຊິກສະພາແຫ່ງຊາດ ທີ່ໄດ້ມີຄຳເຫັນຕໍ່ວຽກງານຂອງຂະແໜງທະນາຄານ, ກໍຄືການຈັດຕັ້ງປະຕິບັດແຜນເງິນຕາທີ່ສ່ອງແສງໃຫ້ເຫັນເຖິງຄວາມຫ່ວງໃຍສະຖຽນລະພາບເສດຖະກິດ ເວົ້າລວມ, ເວົ້າສະເພາະກໍຄືສະຖຽນລະພາບທາງດ້ານເງິນຕາແຫ່ງຊາດ. ໃນກອງປະຊຸມເທື່ອນີ້, ຄຳເຫັນແມ່ນທີ່ຂ້າພະເຈົ້າຈະຊີ້ແຈງແມ່ນຕິດພັນກັບການແກ້ໄຂບັນຫາອັດຕາເງິນເຟີ້, ອັດຕາແລກປ່ຽນ, ການຄຸ້ມຄອງເງິນຕາຕ່າງປະເທດ ແລະ ການເຂົ້າເຖິງແຫຼ່ງທຶນ, ເຊິ່ງຂ້າພະເຈົ້າຂໍອະນຸຍາດໃຫ້ຄຳເຫັນຊີ້ແຈງໃນສອງບັນຫາຕາມຄຳຖາມຈໍ້ຈີ້ມ ແລະ ຖ້າມີເວລາເພີ່ມເຕີມ ຈະຊີ້ແຈງຄຳເຫັນທີ່ສະມາຊິກສະພາຍົກຂຶ້ນຈຳນວນໜຶ່ງ. ຂ້າພະເຈົ້າຂໍຊີ້ແຈງກ່ຽວກັບຫົວຂໍ້ທີ 1 ກ່ຽວກັບຄຳຖາມຈໍ້ຈີ້ມທີ່ວ່າ ເຖິງວ່າລັດຖະບານຈະມີຄວາມພະຍາຍາມໃນການດັດສົມເສດຖະກິດດ້ວຍການດຳເນີນນະໂຍບາຍເງິນຕາ ແລະ ປະຕິບັດມາດຕະການຕ່າງໆໃນ 6 ເດືອນຜ່ານມາ, ແຕ່ກໍຍັງບໍ່ທັນເຫັນຜົນຊັດເຈນເທົ່າທີ່ຄວນ. ສະນັ້ນ, ເພື່ອສືບຕໍ່ສ້າງສະຖຽນລະພາບທາງດ້ານເງິນຕາ, ໂດຍສະເພາະການຮັບມືກັບການແກ້ໄຂເງິນເຟີ້ ແລະ ການຄຸ້ມຄອງລາຄາສິນຄ້າອື່ນໃນໝວດອັດຕາເງິນເຟີ້, ການສົ່ງເສີມສິນເຊື່ອເພື່ອການຜະລິດ, ສິນເຊື່ອດອກເບ້ຍຕ່ຳ, ການຄຸ້ມຄອງເງິນຕາຕ່າງປະເທດຈາກການສົ່ງອອກ, ນຳເຂົ້າມາປະເທດຜ່ານລະບົບທະນາຄານ ແລະ ສົ່ງເສີມການຊຳລະສະກຸນເງິນທ້ອງຖິ່ນໃນການຄ້າ ແລະ ການລົງທຶນໃນ 6 ເດືອນທ້າຍປີ, ລັດຖະບານຈະມີກົນໄກມາດຕະການ ແລະ ວິທີການຄືແນວໃດ? ຂ້າພະເຈົ້າຂໍຕອບຕໍ່ຄຳຖາມດັ່ງນີ້. ໃນ 6 ເດືອນຕົ້ນປີ 2026 ສປປ ລາວ ໄດ້ປະເຊີນກັບສິ່ງທ້າທາຍຫຼາຍດ້ານ, ທັງປັດໄຈພາຍໃນ ແລະ ພາຍນອກ, ໂດຍສະເພາະຜົນກະທົບຈາກສົງຄາມໃນຕາເວັນອອກກາງ ທີ່ກະທົບຕໍ່ລາຄານ້ຳມັນ, ກໍຄືຕົ້ນທຶນການຜະລິດ ແລະ ອັດຕາເງິນເຟີ້ຢ່າງຫຼີກລ່ຽງບໍ່ໄດ້. ອັດຕາເງິນເຟີ້ຂອງ ສປປ ລາວ ເພີ່ມຂຶ້ນຢ່າງຕໍ່ເນື່ອງ ຈາກ 6.2% ໃນເດືອນກຸມພາ 2026 ມາເປັນ 7.4% ໃນເດືອນມິຖຸນາ 2026. ສະເລ່ຍ 6 ເດືອນຕົ້ນປີ 2026 ຢູ່ໃນລະດັບ 8%, 6 ເດືອນຕົ້ນປີ 2025 ຢູ່ໃນລະດັບ 10.9% ເມື່ອທຽບໃນປີຜ່ານມາ. ມະຕິສະພາແຫ່ງຊາດໃຫ້ຢູ່ໃນລະດັບ 5% ເໜັງຕີງບໍ່ເກີນບວກລົບ 2%. ໃນ 6 ເດືອນທ້າຍປີ 2026 ຄາດວ່າສະພາບການຂອງໂລກ ແລະ ພາກພື້ນຈະສືບຕໍ່ມີການປ່ຽນແປງໄປຢ່າງໄວວາ ແລະ ຄາດຄະເນໄດ້ຍາກ, ໂດຍສະເພາະອັດຕາເງິນເຟີ້, ເຊິ່ງອົງການຈັດຕັ້ງສາກົນຈຳນວນໜຶ່ງ ເປັນຕົ້ນ ADB, World Bank, IMF, EMRO ໄດ້ຄາດຄະເນວ່າ ອັດຕາເງິນເຟີ້ສະເລ່ຍໝົດປີ 2026 ຂອງ ສປປ ລາວ ຈະຢູ່ລະຫວ່າງ 8 ຫາ 9.8%. ແຕ່ ທຫລ ຄາດຄະເນວ່າ, ອີງໃສ່ສະພາບຕົວຈິງ, ອັດຕາເງິນເຟີ້ສະເລ່ຍໝົດປີ 2026 ຂອງ ສປປ ລາວ ຈະຢູ່ໃນລະດັບ 6.4 ຫາ 6.6%. ສຳລັບເດືອນກໍລະກົດ 2026 ຄາດຄະເນວ່າອັດຕາເງິນເຟີ້ຈະຢູ່ໃນລະດັບ 6.8% ໂດຍຂອບຕ່ຳສຸດຫາສູງສຸດຢູ່ໃນລະຫວ່າງ 6.3 ຫາ 7.2%. ສາເຫດທີ່ເຮັດໃຫ້ອັດຕາເງິນເຟີ້ຢູ່ໃນລະດັບສູງ ຍ້ອນສອງປັດໄຈຫຼັກຄື: ໜຶ່ງ, ຈາກການເພີ່ມຂຶ້ນຂອງລາຄານ້ຳມັນສາກົນ. ນັບແຕ່ທ້າຍເດືອນກຸມພາ 2026 ຈາກຄວາມຂັດແຍ່ງຂອງປະເທດໃນຕາເວັນອອກກາງ ເຮັດໃຫ້ລາຄານ້ຳມັນເພີ່ມຂຶ້ນ ໃນພາຍໃນເພີ່ມຂຶ້ນ, ສົ່ງຜົນໃຫ້ລາຄາສິນຄ້າພາຍໃນເພີ່ມຂຶ້ນ. ເຫັນໄດ້ຈາກຄ່າລົດໂດຍສານເພີ່ມຂຶ້ນປະມານ 17% ຫາ 36% ທຽບໃສ່ທ້າຍເດືອນກຸມພາ 2026 ແລະ ປັດໄຈຕົ້ນທຶນການຜະລິດ, ເຖິງແມ່ນວ່າລາຄານ້ຳມັນສາກົນຈະຄ່ອຍຫຼຸດລົງ, ແຕ່ລາຄາກໍຍັງຢູ່ໃນລະດັບສູງ. ເຖິງຢ່າງໃດກໍຕາມ, ຖ້າຫາກວ່າຂໍ້ຂັດແຍ່ງດັ່ງກ່າວໄດ້ຮັບການແກ້ໄຂ, ຄາດວ່າລາຄານ້ຳມັນສາກົນຈະມີທ່າອ່ຽງຫຼຸດລົງ ແລະ ສົ່ງຜົນເຮັດໃຫ້ອັດຕາເງິນເຟີ້ຂອງ ສປປ ລາວ ຄ່ອຍຫຼຸດລົງສະເລ່ຍໝົດປີ 2026 ຄາດວ່າຈະຢູ່ໃນລະດັບ 6.5%. ສອງ, ຈາກການອ່ອນຂອງອັດຕາແລກປ່ຽນ, ສາເຫດທີສອງ, ເຊິ່ງການສຶກສາຂອງທະນາຄານແຫ່ງ ສປປ ລາວ ເຫັນວ່າ ການສົ່ງຜ່ານອັດຕາແລກປ່ຽນຕໍ່ອັດຕາເງິນເຟີ້ ແມ່ນຢູ່ໃນລະດັບ 0.29%, ໝາຍວ່າອັດຕາແລກປ່ຽນອ່ອນຄ່າ 1% ສົ່ງຜົນໃຫ້ອັດຕາເງິນເຟີ້ເພີ່ມຂຶ້ນ 0.29%. ເຊິ່ງການອ່ອນຄ່າຂອງອັດຕາແລກປ່ຽນມີປັດໄຈຕົ້ນຕໍມາຈາກສອງປັດໄຈຄື ໜຶ່ງ, ຈາກເງິນໂດລາແຂງຄ່າແຮງ ແລະ ໄວຢູ່ສາກົນ, ເຊິ່ງສົ່ງຜົນກະທົບຕໍ່ອັດຕາແລກປ່ຽນພາຍໃນອ່ອນຄ່າ ແລະ ກະທົບຕໍ່ອັດຕາເງິນເຟີ້. ສອງ, ຄວາມຕ້ອງການອັດຕາເງິນຕາຕ່າງປະເທດເພີ່ມຂຶ້ນ ເຫັນໄດ້ຈາກ ອັນທີໜຶ່ງ ແມ່ນການເກີນດຸນບັນຊີຊຳລະປົກກະຕິ ຫຼຸດລົງ 44% ທຽບໃສ່ໄລຍະດຽວກັນຂອງປີຜ່ານມາ. ແຕ່ຄວາມຕ້ອງການຊຳລະຄ່າສິນຄ້າ, ໂດຍສະເພາະນ້ຳມັນເຊື້ອໄຟ ເພີ່ມຂຶ້ນ 59.57% ທຽບໃສ່ໄລຍະດຽວກັນຂອງປີ 2025. ຄຳແທ່ງເພີ່ມຂຶ້ນ 573.24% ທຽບໃສ່ໄລຍະດຽວກັນຂອງປີ 2025 ແລະ ພາຫະນະເພີ່ມຂຶ້ນ 34.35% ທຽບໃສ່ໄລຍະດຽວກັນຂອງປີ 2025 ເຊິ່ງລວມການນຳເຂົ້າພາຫະນະໄຟຟ້າທີ່ເພີ່ມຂຶ້ນ 24.48% ທຽບໃສ່ໄລຍະດຽວກັນຂອງປີຜ່ານມາ. ປັດໄຈທີສອງ ຈາກການຄຸ້ມຄອງເງິນຕາຕ່າງປະເທດຍັງບໍ່ທັນໄດ້ຮັດກຸມ, ເຮັດໃຫ້ຄວາມຕ້ອງການເງິນຕາຕ່າງປະເທດເພີ່ມຂຶ້ນ, ໂດຍສະເພາະການຄຸ້ມຄອງກະແສເງິນຕາຕ່າງປະເທດ ຕິດພັນກັບການນຳເຂົ້າສົ່ງອອກ ແລະ ການນຳໃຊ້ເງິນຕາຕ່າງປະເທດ ຍັງບໍ່ທັນໄດ້ຮັດກຸມເທົ່າທີ່ຄວນ. ຕໍ່ໜ້າສະພາບທ້າທາຍຄືດັ່ງກ່າວ, ສືບຕໍ່ຄວບຄຸມອັດຕາເງິນເຟີ້ບໍ່ໃຫ້ເພີ່ມສູງຂຶ້ນ ແລະ ສູ້ຊົນປະຕິບັດຄາດໝາຍທີ່ສະພາແຫ່ງຊາດຮັບຮອງ ຄື ອັດຕາເງິນເຟີ້ສະເລ່ຍໝົດປີ 2026 ບໍ່ໃຫ້ເກີນ 7%. ທຫລ ຈະສຸມໃສ່ຫ້າວຽກງານເປັນບຸລິມະສິດດັ່ງນີ້: ໜຶ່ງ, ຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຫງົບ. ໂດຍກຳນົດຂອບອັດຕາແລກປ່ຽນໃຫ້ມີຄວາມຍືດຫຍຸ່ນ ພ້ອມທັງຮັກສາສ່ວນຕ່າງລະຫວ່າງອັດຕາຂອງ ທຫລ ແລະ ຂອງທະນາຄານທຸລະກິດ ແລະ ຕະຫຼາດນອກລະບົບໃຫ້ຫຍັບໃກ້ເຂົ້າກັນ. ຄຸ້ມຄອງ ແລະ ພັດທະນາຕະຫຼາດແລກປ່ຽນຊື້ຂາຍອັດຕາແລກປ່ຽນຕ່າງປະເທດມູນຄ່າສູງ ເພື່ອເປັນຊ່ອງທາງການແລກປ່ຽນເງິນຕາຕ່າງປະເທດ ລະຫວ່າງລູກຄ້ານິຕິບຸກຄົນລາຍໃຫຍ່ ເພື່ອຫຼຸດຜ່ອນແຮງກົດດັນຂອງກຸ່ມລູກຄ້າດັ່ງກ່າວ. ສືບຕໍ່ເກັບຊື້ ແລະ ດັດສົມເງິນຕາຕ່າງປະເທດໃຫ້ການນຳເຂົ້າສິນຄ້າບຸລິມະສິດ, ໂດຍສະເພາະນ້ຳມັນເຊື້ອໄຟ ແລະ ສິນຄ້າອື່ນໆ ເມື່ອເຫັນວ່າຈຳເປັນ. ສອງ, ຄວບຄຸມປະລິມານເງິນລວມ M2 ໃຫ້ມີຄວາມເໝາະສົມ. ໂດຍການປະຕິບັດນະໂຍບາຍເງິນຕາແບບປະສົມປະສານ, ພັດທະນາເຄື່ອງມືນະໂຍບາຍໃຫ້ຄົບຖ້ວນ, ມີວິທະຍາສາດ ແລະ ສອດຄ່ອງກັບສະພາບການ, ເປັນຕົ້ນ ທົບທວນ ແລະ ປະເມີນຄືນອັດຕາດອກເບ້ຍພື້ນຖານ ແລະ ປັບປຸງກົນໄກການຮັກສາເງິນແຮຝາກບັງຄັບໃນແຕ່ລະໄລຍະ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດ ທຫລ ໄລຍະສັ້ນ ສະກຸນເງິນກີບ ແລະ ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດການລວມສູນບັນຊີຄັງເງິນ ຫຼື ເອີ້ນວ່າ TSA ຢູ່ ທຫລ. ສາມ, ການຄຸ້ມຄອງເງິນຕາຕ່າງປະເທດໃຫ້ເຂັ້ມງວດ ແລະ ຫັນເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດຈາກລາຍຮັບຈາກການສົ່ງອອກບັນລຸ 75% ຂອງມູນຄ່າການສົ່ງອອກ, ເຊິ່ງບໍ່ລວມຫົວໜ່ວຍທີ່ຍົກເວັ້ນບາງມາດຕາຂອງກົດໝາຍຄຸ້ມຄອງເງິນຕາຕ່າງປະເທດ ແລະ ພ້ອມທັງຕິດຕາມກະແສເງິນຕາຈາກກຸ່ມຜູ້ລົງທຶນຕ່າງປະເທດ ໂດຍຜ່ານການເຈລະຈາຂອງຄະນະສະເພາະກິດ ເພື່ອໃຫ້ນັກລົງທຶນໂອນເງິນເຂົ້າມາ. ທຫລ ຈະສົມທົບກັບກະຊວງການເງິນ ແລະ ກະຊວງອຸດສາຫະກຳການຄ້າ ແລະ ກະຊວງກ່ຽວຂ້ອງ ເພື່ອດັດສົມຫົວໜ່ວຍນຳເຂົ້າ, ຈຳກັດໂກຕາການນຳເຂົ້າ ໂດຍແຍກເປັນຫ້າກຸ່ມສິນຄ້າບຸລິມະສິດ: ນ້ຳມັນເຊື້ອໄຟ, ຄຳ, ພາຫະນະ, ຢາປົວພະຍາດ, ປຸຍຝຸ່ນ ແລະ ເຄື່ອງອຸປະໂພກບໍລິໂພກ. ພິຈາລະນາດັດສົມເງິນຕາຕ່າງປະເທດໃຫ້ສະເພາະຜູ້ທີ່ໄດ້ຮັບອະນຸຍາດ ແລະ ຊຸກຍູ້ໃຫ້ທະນາຄານທຸລະກິດດັດສົມເງິນຕາຕ່າງປະເທດ. ພ້ອມທັງຊຸກຍູ້ສົ່ງເສີມການນຳໃຊ້ເງິນກີບ ໂດຍປະສານສົມທົບກັບບັນດາກະຊວງກ່ຽວຂ້ອງ, ໂດຍສະເພາະແມ່ນການຊື້ຂາຍ ຫຼືວ່າໂອນກຳມະສິດທີ່ດິນ, ການຂາຍພາຫະນະ ແລະ ອື່ນໆ ໃຫ້ເປັນເງິນກີບ. ນອກຈາກນັ້ນ, ກໍຊຸກຍູ້ໃຫ້ຫົວໜ່ວຍທຸລະກິດນຳເຂົ້າສົ່ງອອກ ຫັນມານຳໃຊ້ສະກຸນເງິນທ້ອງຖິ່ນ, ສະກຸນເງິນກີບດົງ, ກີບຢວນ, ກີບບາດ ເພື່ອຊຳລະລາຄາສິນຄ້າ, ການບໍລິການ ແລະ ການລົງທຶນ ກັບປະເທດຄູ່ຄ້າ ເພື່ອຫຼຸດຜ່ອນການເອື່ອຍອີງສະກຸນເງິນແຂງ ຫຼືວ່າສະກຸນເງິນໂດລາ. ຜ່ານທະນາຄານທຸລະກິດທີ່ໄດ້ຮັບອະນຸຍາດ ເປັນຜູ້ໃຫ້ບໍລິການທຸລະກຳເງິນຕາຕ່າງປະເທດຂ້າມສະກຸນໃຫ້ເພີ່ມຂຶ້ນ. ສືບຕໍ່ຄົ້ນຄວ້າປັບປຸງຮ່າງຍຸດທະສາດຄຸ້ມຄອງໜີ້ສິນຕ່າງປະເທດ ເພື່ອກະກຽມລາຍງານລັດຖະບານ, ພ້ອມທັງເລັ່ງປັບປຸງກົນໄກການກູ້ຢືມລະຫວ່າງປະເທດ ເພື່ອກຳນົດອັດຕາສ່ວນໜີ້ສິນຕໍ່ແຫຼ່ງທຶນ ແລະ ເງື່ອນໄຂເຂັ້ມງວດໃນການກູ້ຢືມລະຫວ່າງປະເທດ, ແນໃສ່ຫຼຸດຜ່ອນໜີ້ສິນຈາກຕ່າງປະເທດຂອງພາກສ່ວນເອກະຊົນ. ນອກຈາກນີ້, ທຫຼ ຈະອອກນິຕິກຳໃນການຄຸ້ມຄອງທຸລະກິດຄຳຢູ່ ສປປ ລາວ ໃຫ້ມີຄວາມຮັດກຸມຂຶ້ນຕື່ມ. ສີ່ ຈະສົມທົບກັບກະຊວງອຸດສາຫະກຳການຄ້າ ຄົ້ນຄວ້າກົນໄກການກຳນົດລາຍການສິນຄ້າ ເພື່ອສ້າງໂຄງສ້າງລາຄາ ແລະ ມາດຕະການໃນການຄຸ້ມຄອງລາຄາສິນຄ້າ ທີ່ມີຜົນກະທົບໄວຕໍ່ການດຳລົງຊີວິດປະຈຳວັນ, ໂດຍສະເພາະກຸ່ມປະເພດຕົ້ນທຶນການຜະລິດສິນຄ້າ, ແນວພັນພືດ, ຝຸ່ນວິທະຍາສາດ, ຫົວອາຫານ ແລະ ກຸ່ມປະເພດຢາປົວພະຍາດ. ນອກນີ້ຈະສ້າງຕະຫຼາດມູນຄ່າສິນຄ້າ ເພື່ອເພີ່ມປະສິດທິພາບໃນການຄຸ້ມຄອງລາຄາສິນຄ້າ. ຫ້າ ຈະສືບຕໍ່ຊຸກຍູ້ການຜະລິດ, ໂດຍ ທຫຼ ຈະຊຸກຍູ້ທະນາຄານທຸລະກິດໃຫ້ສະໜອງສິນເຊື່ອທີ່ມີຄຸນນະພາບ, ມີລະບົບການຄຸ້ມຄອງຮັດກຸມ, ທັນສະໄໝ, ທົ່ວເຖິງ ແລະ ມີຈຸດສຸມ. ຕໍ່ກັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ, ຈະສືບຕໍ່ພິຈາລະນາແຫຼ່ງທຶນໃຫ້ສະເພາະຫົວໜ່ວຍທີ່ຜ່ານການຄົ້ນຄວ້າ ແລະ ເຫັນດີອະນຸມັດຈາກຄະນະຮັບຜິດຊອບຂັ້ນແຂວງ, ນະຄອນຫຼວງໃນປີ 2025 ເທົ່ານັ້ນ. ສຳລັບນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ຈະສືບຕໍ່ສົມທົບດອກເບ້ຍຕາມແຜນທີ່ກຳນົດໄວ້. ອັນນີ້ກໍເປັນການຕອບຄຳຖາມທີ່ຜູ້ແທນສະພາໄດ້ສະເໜີຕໍ່ທ່ານລັດຖະມົນຕີກະຊວງການເງິນໄປເມື່ອກີ້ນີ້ເນາະ. ນອກນີ້ຈະສືບຕໍ່ປະຕິບັດນະໂຍບາຍສະໜອງສິນເຊື່ອຜ່ານກອງທຶນຕ່າງໆ ເພື່ອສົ່ງເສີມຫົວໜ່ວຍທຸລະກິດ SME ເຊັ່ນ ສະໜອງຜ່ານກອງທຶນສົ່ງເສີມ SME ແລະ ກອງທຶນສົ່ງເສີມການເຂົ້າເຖິງແຫຼ່ງທຶນໃນ ສປປ ລາວ ຫຼືວ່າ ລາວ. ຄົ້ນຄວ້າກຳນົດນະໂຍບາຍສົ່ງເສີມສິນເຊື່ອສຳລັບສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດສົ່ງອອກ ແລະ ທົດແທນການນຳເຂົ້າ, ດ້ວຍການໝູນໃຊ້ແຫຼ່ງທຶນ ຫຼື ສະພາບຄ່ອງສ່ວນເກີນຂອງບັນດາທະນາຄານທຸລະກິດ ບົນພື້ນຖານ ທຫລ ຮີບຮ້ອນຄົ້ນຄວ້ານະໂຍບາຍກະຕຸ້ນຄື ໜຶ່ງ ຄົ້ນຄວ້າປັບປຸງລະບຽບການຄຸ້ມຄອງການຈັດສັນໜີ້ ແລະ ຫັກເງິນແຮ່ສຳລັບທະນາຄານທຸລະກິດທີ່ສະໜອງສິນເຊື່ອແກ່ຂະແໜງກະສິກຳ, ອຸດສາຫະກຳປຸງແຕ່ງ ເພື່ອທົດແທນການນຳເຂົ້າ. ຄົ້ນຄວ້າຫຼັກການນຳມູນຄ່າທີ່ບໍລິສັດຄ້ຳປະກັນສິນເຊື່ອໃຫ້ການຜະລິດກະສິກຳເປັນສ່ວນຫຼຸດໃນການຫັກເງິນແຮ່ໜີ້ເສຍໄດ້, ໝາຍຄວາມວ່າສາມາດເອົາມູນຄ່າທີ່ບໍລິສັດຄ້ຳປະກັນສິນເຊື່ອລົບຍອດສິນເຊື່ອ ແລ້ວຈຶ່ງເອົາມາຄິດໄລ່ເປັນເງິນແຮ່ຈັດສັນໜີ້. ສາມ ສົມທົບກັບກະຊວງການເງິນ ຄົ້ນຄວ້ານຳໃຊ້ຄັງແຮ່ຂອງກະຊວງການເງິນ ເພື່ອດັດສົມດອກເບ້ຍສ່ວນໃດສ່ວນໜຶ່ງໃຫ້ຫົວໜ່ວຍທຸລະກິດ ເພື່ອຫຼຸດຜ່ອນຕົ້ນທຶນການຜະລິດ. ອັນນັ້ນແມ່ນຄຳຖາມທີໜຶ່ງ. ສຳລັບຄຳຖາມເຈາະຈິ້ມຫົວຂໍ້ທີສອງ ແມ່ນຕິດພັນກັບການຄຸ້ມຄອງການນຳໃຊ້ເງິນຕາຕ່າງປະເທດຜ່ານລະບົບທະນາຄານ ຍັງມີຊ່ອງວ່າງຫຼາຍ. ລັດຖະບານມີແຜນການແນວໃດໃນການດຶງດູດເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ ເພື່ອແກ້ໄຂການຂາດແຄນເງິນຕາ? ຂໍອະນຸຍາດທ່ານປະທານສືບຕໍ່ ວາລະໝົດ ເວລາໝົດ. ສືບຕໍ່ ເອົາຕື່ມເວລາໃຫ້ຕື່ມອີກ. ຍັງຫຼາຍປານໃດ ບົດ 5 ນາທີພໍບໍ່? ຂໍ້ທີສອງນີ້ຊິໄດ້ຢູ່ເຈົ້າ, ແຕ່ວ່າຫົວຂໍ້ອື່ນ ຕາມສະມາຊິກສະພາ. ສືບຕໍ່. ເຈົ້າ, ຂອບໃຈ. ແລ້ວຫວາ? ລາຍງານໝົດແລ້ວຫວາ? ຍັງເຈົ້າ. ລາຍງານຕໍ່ເລີຍ. ຕື່ມເວລາໃຫ້ 5 ນາທີ. ເຈົ້າ. ສຳລັບຫົວຂໍ້ທີສອງນີ້ ຕໍ່ກັບບັນຫາການຄຸ້ມຄອງການນຳໃຊ້ເງິນຕາຕ່າງປະເທດຜ່ານລະບົບທະນາຄານທີ່ຍັງມີຊ່ອງວ່າງຫຼາຍນັ້ນ, ເຫັນວ່າບັນຫາດັ່ງກ່າວເປັນບັນຫາທີ່ຕິດພັນກັບຫຼາຍພາກສ່ວນ, ເຊິ່ງ ທຫລ ບໍ່ສາມາດດຳເນີນພຽງລຳພັງໄດ້. ສະນັ້ນ, ເພື່ອປັບປຸງລະບົບການຄ້າພາຍໃນ ແລະ ຄຸ້ມຄອງການນຳໃຊ້ເງິນຕາຕ່າງປະເທດ ຜ່ານລະບົບທະນາຄານໃຫ້ຫຼາຍຂຶ້ນ. ທະນາຄານແຫ່ງ ສປປ ລາວ ຈະສືບຕໍ່ ໜຶ່ງ ສົມທົບກັບກະຊວງອຸດສາຫະກຳ ແລະ ການຄ້າ ແລະ ກະຊວງການເງິນ ປັບປຸງການຊຳລະສະສາງການຄ້າພາຍໃນ, ໂດຍສະເພາະສິນຄ້າທີ່ມີມູນຄ່າສູງ ເຊັ່ນ ການຊື້ຂາຍທີ່ດິນ, ພາຫະນະ, ນ້ຳມັນເຊື້ອໄຟ ໃຫ້ຜ່ານລະບົບທະນາຄານ. ຈັດສັນລະບົບການຄ້າທີ່ອະນຸຍາດໃຫ້ພຽງຜູ້ນຳເຂົ້າສະເພາະສາມາດນຳເຂົ້າເງິນຕາຕ່າງປະເທດ. ສ່ວນຜູ້ຂາຍຍົກຂາຍຍ່ອຍຕ້ອງຊຳລະເປັນເງິນກີບ. ນອກນີ້, ທຫລ ຈະສົມທົບກັບກະຊວງການເງິນ ສະເໜີຂະຫຍາຍການນຳໃຊ້ລະບົບແຈ້ງພາສີອາຊິກູດາ ໃຫ້ຄວບຄຸມຢູ່ໃນບັນດາດ່ານປະເພນີ ແລະ ດ່ານທ້ອງຖິ່ນ ເພື່ອເຮັດໃຫ້ການນຳເຂົ້າດ່ານດັ່ງກ່າວມີການແຈ້ງພາສີທີ່ຖືກຕ້ອງ, ທັນສະພາບການ ແລະ ຫຼຸດຜ່ອນຊ່ອງວ່າງການຮົ່ວໄຫຼຂໍ້ມູນການຄ້າ ແລະ ສະເໜີປັບປຸງນະໂຍບາຍພາສີອາກອນ ຫຼື ຄ່າທຳນຽມການນຳເຂົ້າສົ່ງອອກສິນຄ້າ ເພື່ອດຶງດູດ ຫຼື ສ້າງແຮງຈູງໃຈໃຫ້ແກ່ຜູ້ປະກອບມີຄວາມສົນໃຈໃນການແຈ້ງຂໍ້ມູນຜ່ານລະບົບຢ່າງຖືກຕ້ອງຄົບຖ້ວນ. ກໍລະນີມີການນຳເງິນສົດເຂົ້າຜ່ານດ່ານຊາຍແດນ ເພື່ອຈຸດປະສົງການຄ້າ ຫຼື ການລົງທຶນ ແມ່ນສະເໜີໃຫ້ທາງເຈົ້າໜ້າທີ່ຊາຍແດນດັ່ງກ່າວ ຕ້ອງເປັນຜູ້ປະກອບການນຳເຂົ້າບັນຊີສະເພາະ ແລ້ວບັນທຶກໃນລະບົບ. ສອງ ຈະສົມທົບກັບກະຊວງການເງິນ ແລະ ກະຊວງວັດທະນະທຳ ແລະ ທ່ອງທ່ຽວ, ກະຊວງອຸດສາຫະກຳການຄ້າ ແລະ ອຳນາດການປົກຄອງທ້ອງຖິ່ນ ເພື່ອເກັບກຳຂໍ້ມູນການລົງທະບຽນຂອງນັກທ່ອງທ່ຽວທີ່ເດີນທາງເຂົ້າມາ ສປປ ລາວ ຜ່ານລະບົບອອນລາຍ ເພື່ອນຳໃຊ້ຂໍ້ມູນດັ່ງກ່າວເປັນບ່ອນອີງໃນການຕິດຕາມເສັ້ນທາງການທ່ອງທ່ຽວ ແລະ ການໃຊ້ຈ່າຍທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໂດຍສະເພາະນັກທ່ອງທ່ຽວເຂົ້າມາລາວໃນ ສປປ ລາວ ໃນຮູບແບບທົວ 0 ໂດລາ. ໃນນັ້ນ ທຫລ ຈະສືບຕໍ່ສົມທົບກັບຜູ້ໃຫ້ການບໍລິການຊຳລະຂອງ ສປ ຈີນ, ໂດຍສະເພາະບໍລິສັດ WeChat Pay ແລະ ບໍລິສັດ Alipay ເພື່ອຄົ້ນຄວ້າມາດຕະການຕໍ່ຜູ້ນຳໃຊ້ຊ່ອງທາງການຊຳລະທີ່ບໍ່ຖືກຕ້ອງ, ເຊິ່ງໃນປັດຈຸບັນ ທຫລ ກຳລັງເກັບກຳຂໍ້ມູນຢູ່ແຂວງຫຼວງພະບາງ ເພື່ອເອົາຂໍ້ມູນຈັດຕັ້ງປະຕິບັດໃນການບໍລິການຜ່ານຊ່ອງທາງ WeChat Pay ແລະ Alipay ຢູ່ ສປປ ລາວ ເພື່ອໃຫ້ ທຫລ ສາມາດສັງລວມຂໍ້ມູນດັ່ງກ່າວ ເປັນການຈຳກັດການນຳໃຊ້ຜ່ານລະບົບກາງ ແນໃສ່ເກັບລາຍຮັບເງິນຕາຕ່າງປະເທດຈາກການທ່ອງທ່ຽວໃຫ້ຫຼາຍຂຶ້ນ. ສາມ ຈະສົມທົບກັບກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ພາກສ່ວນກ່ຽວຂ້ອງ ເພື່ອຄົ້ນຄວ້ານຳເອົາລາຍຮັບຈາກເງິນແຮງງານຢູ່ຕ່າງປະເທດເຂົ້າມາ ສປປ ລາວ. ອັນນັ້ນແມ່ນຄຳຖາມທີສອງ ທີ່ຂ້າພະເຈົ້າໄດ້ຕອບຕາມຄຳຖາມຈໍຈິ້ມ. ຕໍ່ໄປ ຂ້າພະເຈົ້າຂໍຕອບເພີ່ມເຕີມກ່ຽວກັບຄຳຖາມຈໍຈິ້ມຂອງປະທານສະພາ ກໍຄືທາງຜູ້ແທນສະພານີ້. ອັນທີສາມແມ່ນການແກ້ໄຂ ແລະ ເກັບກູ້ໜີ້ສິນຕິດພັນກັບໂຄງການບຸລິມະສິດຂອງລັດຖະບານ. ຕະຫຼອດໄລຍະການຊີ້ນຳນຳພາຂອງລັດຖະບານຊຸດ ເລີ່ມແຕ່ຊຸດທີ 8 ທີ 9 ເປັນຕົ້ນມາ ໄດ້ມີການຊີ້ນຳໃຫ້ການຄົ້ນຄວ້າການແກ້ໄຂກ່ຽວກັບບັນຫາໜີ້ສິນ, ໂດຍສະເພາະໃນປີ 2021 ນີ້ ລັດຖະບານໄດ້ແຕ່ງຕັ້ງຄະນະຮັບຜິດຊອບຊີ້ນຳການແກ້ໄຂໜີ້ສິນລະດັບຊາດ ໂດຍການຊີ້ນຳຂອງທ່ານຮອງນາຍົກລັດຖະມົນຕີຜູ້ປະຈຳການ ແລະ ໄດ້ມີການແຕ່ງຕັ້ງຄະນະຮັບຜິດຊອບແກ້ໄຂ ແລະ ເກັບກູ້ໜີ້ສິນຂອງບັນດາໂຄງການເປັນອັນສະເພາະໃນການຈັດຕັ້ງປະຕິບັດ, ໄດ້ມີການລົງຕິດຕາມ ກວດກາສະພາບການເຄື່ອນໄຫວທຸລະກິດ, ຄວາມຄືບໜ້າໂຄງການ, ຕົວເລກຊັບສິນໜີ້ສິນ, ໂດຍສະເພາະບັນດາໂຄງການໃຫຍ່ ແລະ ມີການສ້າງແຜນຊຳລະໜີ້ຮ່ວມກັນ, ມີການຕິດຕາມກະແສເງິນການສົ່ງອອກຜ່ານລະບົບທະນາຄານ, ພ້ອມທັງກຳນົດທິດທາງແກ້ໄຂ. ນັບແຕ່ປີ 2020 ຫາ 2025 ສາມາດເກັບກູ້ໜີ້ສິນໄດ້ທັງໝົດປະມານ 24% ຂອງຍອດໜີ້ທັງໝົດ. ໃນນັ້ນ ຕົ້ນທຶນທຽບເທົ່າ 88.4% ຂອງວົງເງິນທີ່ເກັບກູ້ ເກັບໜີ້ໄດ້ ແລະ ດອກເບ້ຍເທົ່າກັບ 11.59%. ຜ່ານການຈັດຕັ້ງປະຕິບັດໂດຍຫຼາຍວິທີການ, ຜົນສຳເລັດເບື້ອງຕົ້ນໃນຈຳນວນ 17 ຫົວໜ່ວຍຜ່ານມາ, ທຫລ ສາມາດເກັບກູ້ຄືນຕົ້ນທຶນ ແລະ ດອກເບ້ຍ ໂດຍແບ່ງແຕ່ລະກຸ່ມແກ້ໄຂດັ່ງນີ້. ໜຶ່ງ ແກ້ໄຂສຳເລັດຂາດຕົວ, ສາມາດປິດບັນຊີເງິນກູ້ມີສີ່ຫົວໜ່ວຍ. ສອງ ກຸ່ມຊຳລະຕົ້ນທຶນໝົດແລ້ວມີສອງຫົວໜ່ວຍ, ຍັງສະເພາະດອກເບ້ຍ. ສາມ ກຸ່ມໂອນໃຫ້ບໍລິສັດລັດບໍລິຫານໜີ້ຊັບສິນຈຳກັດຜູ້ດຽວສືບຕໍ່ເກັບກູ້ມີສີ່ຫົວໜ່ວຍ. ສີ່ ກຸ່ມສືບຕໍ່ສົມທົບກັບບັນດາແຂວງແກ້ໄຂມີສອງຫົວໜ່ວຍ. ຫ້າ ກຸ່ມຈຸດສຸມທີ່ລັດຖະບານຕ້ອງສືບຕໍ່ເອົາໃຈໃສ່ລົງເລິກມີຫ້າຫົວໜ່ວຍລາຍໃຫຍ່. ໃນນັ້ນ, ສະພາບການຈັດຕັ້ງປະຕິບັດຕົວຈິງໃນ 6 ເດືອນຕົ້ນປີ 2026 ສະເພາະໝວດທີ່ບໍລິສັດສາມາດເກັບກູ້ໜີ້ສິນໄດ້ທັງໝົດ ຈຳນວນ 1,720 ຕື້ກີບ. ແລະ ທຫຼ ໄດ້ມີຄວາມພະຍາຍາມໃນການເກັບກູ້ໜີ້ສິນຄືນຈາກບັນດາຫົວໜ່ວຍໄດ້ຫຼາຍຮູບການ ຄືໄດ້ລາຍງານຂ້າງເທິງຫັ້ນ, ແຕ່ກໍເຫັນວ່າຍັງປະເຊີນກັບຄວາມທ້າທາຍ ແລະ ຂໍ້ຫຍຸ້ງຍາກສົມຄວນ ແລະ ບໍ່ໄດ້ຮັບຄວາມຮ່ວມມືເທົ່າທີ່ຄວນ. ເຖິງວ່າບໍລິສັດໄດ້ໃຫ້ຄຳໝັ້ນສັນຍາ ແລະ ຢັ້ງຢືນການຊຳລະຕົວຈິງຕໍ່ລັດຖະບານ, ແຕ່ການປະຕິບັດຕົວຈິງກໍບໍ່ທັນໄດ້ໄປຕາມແຜນການຊຳລະ ເນື່ອງຈາກ ໜຶ່ງ ສຳລັບໂຄງການຂຸດຄົ້ນແຮ່ ໂດຍສະເພາະແຮ່ຄຳ ແລະ ຖ່ານຫີນ ມີກະແສລາຍຮັບຊຳລະໜີ້ຍັງບໍ່ທັນແນ່ນອນ, ບໍ່ສະໝ່ຳສະເໝີ, ອີງໃສ່ລາຄາຕະຫຼາດໂລກ. ສອງ ການກິດຈະການໂຄງການເຂື່ອນ ຫາກໍເລີ່ມມີການສົ່ງອອກ ແລະ ມີກະແສລາຍຮັບບໍ່ຫຼາຍ, ບໍ່ພຽງພໍສຳລັບຈ່າຍບໍລິຫານ. ສາມ ການຄຸ້ມຄອງຕິດຕາມແຫຼ່ງຮັບອື່ນຍັງເຮັດໄດ້ຈຳກັດ. ສີ່ ຄວາມຕັດສິນໃຈ ແລະ ການຮ່ວມມືແກ້ໄຂຂອງບໍລິສັດຍັງບໍ່ທັນໄດ້ສູງເທົ່າທີ່ຄວນ. ຫ້າ ການຮ້ອງຟ້ອງ ຫຼື ນຳຫຼັກຊັບຄ້ຳປະກັນມາຊຳລະຫົວໜ່ວຍຍັງມີຂໍ້ຈຳກັດໃນພາກປະຕິບັດຕົວຈິງ ເພາະຫຼັກຊັບຄ້ຳປະກັນແມ່ນໂຄງການເອງ. ສຳລັບໄລຍະເວລາຂອງການເກັບກູ້ໜີ້ສິນແມ່ນຍັງໃຊ້ເວລາສົມຄວນ ເນື່ອງຈາກໜີ້ຕ້ອງຮັບຍັງມີຈຳນວນຫຼາຍ, ເຊິ່ງບໍລິສັດລາຍໃຫຍ່ໜຶ່ງຫາສອງລາຍແມ່ນຈະຕ້ອງໃຊ້ເວລາປະມານ 4 ຫາ 5 ປີ, ລະຫວ່າງປີ 2031 ຫາ 2034 ຂຶ້ນກັບພາລະໜີ້ສິນ, ສ່ວນທີ່ເຫຼືອກໍແມ່ນສັ້ນລົງ. ສຳລັບທິດທາງການເກັບກູ້ໜີ້ສິນ 2026 ທຫຼ. ມີທິດທາງ ແລະ ມາດຕະການແກ້ໄຂດັ່ງນີ້. ໜຶ່ງ ຕິດຕາມບັນຊີກະແສເງິນຕາຈາກລາຍຮັບການສົ່ງອອກໄຟຟ້າ ຜ່ານບັນຊີທະນາຄານທຸລະກິດ ແລ້ວຕັດມາຊຳລະໜີ້ສິນໃຫ້ ທຫຼ. ພາຍຫຼັງທີ່ໄດ້ຫັກຄ່າບໍລິຫານພາຍໃນຂອງໂຄງການ. ສອງ ມີການລົງຕິດຕາມການເຄື່ອນໄຫວ ແລະ ຊຸກຍູ້ການໂຄງການເປັນແຕ່ລະໄລຍະ, ພ້ອມທັງປະເມີນແຜນຊຳລະໜີ້ສິນ ແລະ ເອົາໃຈໃສ່ໃນການປະສານສົມທົບກັບກະຊວງກ່ຽວຂ້ອງໃນການຕິດຕາມແຜນການສົ່ງອອກແຕ່ລະບໍລິສັດ ເພື່ອຕິດຕາມລາຍຮັບການສົ່ງອອກມາຊຳລະໜີ້ສິນໃຫ້ແກ່ ທຫຼ. ສາມ ຊຸກຍູ້ລູກໜີ້ໃຫ້ນຳໂຄງການເຂື່ອນໄຟຟ້າເພື່ອລະດົມທຶນຂາຍ ຫຼື ເອົາມາມອບໃຫ້ໂອນໃຫ້ລັດຖະບານເພື່ອຂາຍ ແລະ ຫັກຊຳລະໜີ້ສິນໃຫ້ແກ່ ທຫຼ. ສີ່ ຊຸກຍູ້ໃຫ້ບໍລິສັດນຳເອົາແຮ່ທາດ ຫຼືວ່າຄຳເຂັ້ມຂຸ້ນ ເພື່ອມາປຸງແຕ່ງຫຼອມຢູ່ພາຍໃນປະເທດ ເພື່ອເອົາມາຫັກຊຳລະໜີ້ສິນແກ່ທະນາຄານ. ອັນນັ້ນແມ່ນທິດທາງ ແລະ ສະພາບການແກ້ໄຂເກັບກູ້ໜີ້ສິນຕິດພັນກັບໂຄງການບຸລິມະສິດຂອງລັດຖະບານ.